ຄືຊິແມ່ນຢູ່ນີ້ນີ້ແຫຼະ. ຄັນໜີບໍ່ຫາຄົນປ່ຽນ ຫາຄົນປ່ຽນໄດ້ໜີໄດ້ ຫາຄົນປ່ຽນບໍ່ໄດ້ໜີບໍ່ໄດ້. ຫາຜົວໃຫ້ກ່ອນກໍຄື ຫາຜົວໃຫ້ກ່ອນ ຈະໄປ. ຂອງຂ້ອຍບໍ່ມີລູກ ຂ້ອຍບໍ່ໃຫ້ຍາກ. ມີລູກ ເອົາເພິ່ນເປັນລູກເປັນເຕົ້າເຕະແອບ ຂ້ອຍກໍມີແຕ່ລູກຜູ້ຍິງ. ອາໄສໃຜບໍ່ອາໄສເພິ່ນ ລູກຜູ້ເມຍເພິ່ນຈະອາໄສໃຜ. ພໍ່ແມ່ນີ້ກໍເປັນເລື່ອງແຫ້ງໄປແລ້ວ. ພໍ່ແມ່ກໍເຖົ້າແກ່. ມືດໄປນຳ ມືດໄປນຳ. ຫາກເພື່ອນນີ້ຄືເຫັນໄດ້ເວົ້າໄປອີກເນາະ ເພື່ອນແມ່ນີ້ກໍມີລູກມີຫຼານມາຫຼິ້ນມາຄົບມາກິນກັນ ກິນກັນນອນນອນແຫຼະ ເພິ່ນເຈັບເພິ່ນໄຂ້ນີ້ແຫຼະເນາະ. ບາດເອື້ອຍນ້ອງທາງນັ້ນເພິ່ນເຈັບເພິ່ນໄຂ້ກໍມາເພິ່ນມາຢູ່ ຢູ່ນີ້ນີ້ແຫຼະ ຫາເວົ້າໃຫ້ຟັງໂລດໄດ໋. ອີງຕາມຄວາມຮັກມັກຂອງບ່າວສາວ ໃນວັນທີ 15 ເດືອນ 5 2025 ຢູ່ທີ່ເຮືອນຂອງທ່ານຈຳປາ ເວລາ 10 ໂມງ 55 ນາທີ ບ້ານສຸມໂຄດ ເມືອງໄຊເສດຖາ ແຂວງອັດຕະປື ໄດ້ມີການສູ່ຂໍບ່າວສາວເອົາກັນເປັນຜົວເມຍຕາມຮີດຄອງປະເພນີ ທ້າວຄຳປຶ ບຸນນ້ອຍ ຕ້ອຍມີໄຊ ອາຍຸ 28 ປີ ເປັນລູກຂອງພໍ່ນຸ້ຍ ແມ່ເນືອງ ບ້ານກອກໃຕ້ ເມືອງໄຊເສດຖາ ແຂວງອັດຕະປື. ນາງທິບພະນັນ ອາຍຸ 25 ປີ ເປັນລູກຂອງພໍ່ຈຳປາ ແມ່ໄຕ ບ້ານສຸມໂຄດ ເມືອງໄຊເສດຖາ ແຂວງອັດຕະປື. ທາງຝ່າຍຊາຍປະກອບມີສາຍພົວພັນຂອງເຈົ້າບ່າວ ໜຶ່ງ ທ່ານສົມໄຊ ເປັນນ້າບ່າວ ສອງ ທ່ານອຸ້ຍ ເປັນນ້ອງຊາຍຄີງ ສາມ ນີ້ ທ່ານນຸ້ຍ ເປັນພໍ່ຄີງ. ທາງຝ່າຍຍິງປະກອບມີສາຍພົວພັນເຈົ້າສາວ ໜຶ່ງ ທ່ານວິລຸນ ເປັນພີ່ອ້າຍ ສອງ ທ່ານນາງດາໄນ ເປັນເອື້ອຍ ສາມ ທ່ານອາວັນ ເປັນອາ. ຜ່ານການປຶກສາຫາລືທັງສອງຝ່າຍໄດ້ຕົກລົງເປັນເອກະພາບດັ່ງນີ້ ໜຶ່ງ ຝ່າຍຊາຍມີສິນສອດຄ່າດອງເປັນເງິນ 17,777,000 ກີບ ເປັນຄຳ 4 ສະຫຼຶງ. ສອງ ປົງສົດມື້ສູ່ຂໍມື້ແຕ່ງດອງເປັນເງິນ 7,777,000 ກີບ ເປັນຄຳ 1 ສະຫຼຶງ. ສາມ ນີ້ ຫຼານໃພ້ຫຼານເຂີຍທີ່ວ່າຍັງຄ້າງເນາະ ຢູ່ດີມີທຳ ເງິນ 10 ລ້ານ ເປັນຄຳ 3 ສະຫຼຶງ. ຄືຊິແມ່ນຢູ່ນີ້ນີ້ແຫຼະ. ຄັນໜີບໍ່ຫາຄົນປ່ຽນ ຫາຄົນປ່ຽນໄດ້ໜີໄດ້ ຫາຄົນປ່ຽນບໍ່ໄດ້ໜີບໍ່ໄດ້. ຫາຜົວໃຫ້ກ່ອນກໍຄື ຫາຜົວໃຫ້ກ່ອນ ຈະໄປ. ຂອງຂ້ອຍບໍ່ມີລູກ ຂ້ອຍບໍ່ໃຫ້ຍາກ. ມີລູກ ເອົາເພິ່ນເປັນລູກເປັນເຕົ້າເຕະແອບ ຂ້ອຍກໍມີແຕ່ລູກຜູ້ຍິງ. ອາໄສໃຜບໍ່ອາໄສເພິ່ນ ລູກຜູ້ເມຍເພິ່ນຈະອາໄສໃຜ. ພໍ່ແມ່ນີ້ກໍເປັນເລື່ອງແຫ້ງໄປແລ້ວ. ພໍ່ແມ່ກໍເຖົ້າແກ່. ມືດໄປນຳ ມືດໄປນຳ. ຫາກເພື່ອນນີ້ຄືເຫັນໄດ້ເວົ້າໄປອີກເນາະ ເພື່ອນແມ່ນີ້ກໍມີລູກມີຫຼານມາຫຼິ້ນມາຄົບມາກິນກັນ ກິນກັນນອນນອນແຫຼະ ເພິ່ນເຈັບເພິ່ນໄຂ້ນີ້ແຫຼະເນາະ. ບາດເອື້ອຍນ້ອງທາງນັ້ນເພິ່ນເຈັບເພິ່ນໄຂ້ກໍມາເພິ່ນມາຢູ່ ຢູ່ນີ້ນີ້ແຫຼະ ຫາເວົ້າໃຫ້ຟັງໂລດໄດ໋. ບໍ່ມີຄືບໍ່ຂຶ້ນມາລົງມາກາຍແຕ່ເລື່ອງນັ້ນນີ້ ມັນກໍບໍ່ເວົ້າແລ້ວຕົວນັ້ນ ເວົ້າມາໄປ. ມັນກໍມີແຫຼະເນາະ. ເປັນລາງດັງ ເປັນລາງ ເລື່ອງດັງ ເລື່ອງພໍ່ເລື່ອງແມ່ ຈັ່ງໃດຈຳເປັນມາ. ຟັງລູກເມຍອີກ ເພາະວ່າບາດເຈັບບາດໄຂ້ ພະຍາດອາຄາດແນວນັ້ນແນວນີ້ ຫາເຊື້ອຫາແນວທຸກຍາກ ປາກໝໍກໍບໍ່ພັກເລີຍ. ກໍເຫັນແລ້ວເນາະ ມີກໍເຫັນແລ້ວ ອີຫຍັງກໍເຫັນໝົດ ເພາະວ່າເຊື່ອໄວ້ໃນຫືກມາຫາຄວາມທຸກຄວາມມີຫຍັງນະ ເຫັນນຳກັນໝົດ ວ່າເກີດເປັນລຸງຄົນເປັນຫຼານຜິດກັນກໍຊິເວົ້າ ເຄີຍໄດ້ຍິນແລ້ວ ວ່າທຸກວ່າຍາກ. ທຸກຍາກເຮັດເອງຫາເອງ. ນີ້ກໍເບິ່ງໃນທາງຍັງມີ ເຮັດເອງຫາເອງ ໃຊ້ພໍ່ແມ່ໝົດລະ ໝົດແຮງ ພໍ່ແມ່ມີແຕ່ຊິງານຂາກິນນຳເພິ່ນ. ກໍຄືເຫັນນັ້ນແຫຼະ ຜູ້ເປັນກໍເປັນ ຜູ້ບໍ່ເປັນ ສ່ວນຫຼາຍບໍ່ເປັນນັ້ນແຫຼະ. ຄືຂ້າລ້າງງານຈັ່ງຊັ້ນຈັ່ງຊີ້ ຄັນຄຽດໃຫ້ເມຍ ຄຽດທັງພໍ່ທັງແມ່ ເຂົາກໍບໍ່ເອົາ. ທຽບໃຫ້ເມຍໃຫ້ຂ້າມພໍ່ຂ້າມແມ່ກ່ອນ. ມີເຫດມີຜົນບໍ່ ມີຈັ່ງໃດ ມີເຫດມີຜົນ ໃຫ້ມີເຫດມີຜົນ ເມຍຄືກັນ ບອກແມ່ ບອກຖາມແມ່ ຖາມ ກໍຖາມລູກ ຖາມພໍ່ແມ່ ວ່າເປັນຫຍັງ ເປັນໄປໄດ້ ຈັ່ງວ່າດີມົກດີໃຈ ໃຫ້ຖາມໂລດ ໃຫ້ກະຕິກະນິ່ງ ຄຽດແຄ້ນອີສັງກໍຖາມແມ່ຖາມ ຈັ່ງຊັ້ນແຫຼະ ຂ້ອຍມັກຈັ່ງຊັ້ນ. ແມ່ປັບລົງເຮືອນຍ່າງໜີບໍ່ເອົາ ບໍ່ມີສັງກໍຖາມແມ່ຖາມພໍ່ເນາະ ເນາະ ໂອ້ຍ ເກັບເຄື່ອງເກັບຂອງໃສ່ ຄືກັນລະວ່າ ຖົງໃສ່ໄຖ່ແລ້ວເມືອ ໂອ້ ບໍ່ເປັນ ວ່າຂ້ອຍໄໝ້ ເຂົາລຳຄານແທ້ເລື່ອງ ແມ່ນ ຕົວນີ້ແມ່ນ ຕົວນີ້ໃຜກໍບໍ່ມັກແລ້ວເນາະ ເນາະ ບໍ່ມັກແລ້ວ ບໍ່ມັກແລ້ວ ກໍແນວບໍ່ເປັນຕາເອົານະ ໂຕກໍຍັງບໍ່ເຄີຍເຮັດ. ຄຽດສັງກະ ເຮັດການບ້ານ ເກັບຂອງໃສ່ຖົງ ຄວາມບໍ່ດີບໍ່ງາມ ແບບໃຫ້ອິນພໍ່ທະວົງ ເກັບມາເກັບຂອງໃສ່ຖົງ ເຮັດໜ້ອຍໄລ່ບໍ່ທັນ ພວກດູເຂົາວ່າ ກັນນະ ເປັນຈັ່ງໃດພໍ່ເອີຍແມ່ເອີຍ ມາເຊົ້ານີ້ບໍ່ດີບໍ່ຊອບ ຖາມໂລດ. ກໍຕົວນີ້ນີ້ກໍມັນບໍ່ວ່າຊິວ່າຫຍັງດອກ ລູກຫຼານບໍ່ເປັນອີສັງກະບອກແດ່ສອນແດ່ແລ້ວ ບໍ່ເວົ້າບອກຄົນລູກຄົນເຕົ້າ ກໍບໍ່ບອກ ໃຜຊິໄປບອກ ຜູ້ໃດບໍ່ຄຽດໄດ ຜູ້ໃດບໍ່ຄຽດ ຄັນຄຽດກໍບໍ່ບອກ ມີສັງກະບອກແມ່ວ່າເຮັດອີຫຍັງ ກໍບອກລູກເຂີຍດ້ວຍຊ້ຳ ກໍບໍ່ຈັກເຮັດຄືກັນໄດ ໂຕເປັນລູກນີ້ກໍແມ່ນພໍ່ແລະແມ່ ສົມມຸດວ່າໄປເຮັດຮົ້ວກັບເພິ່ນແລ້ວຊິບອກ ແມ່ນວ່າບອກໂຕເມື່ອຍ ໂອ້ຍ ມື້ນີ້ເມື່ອຍຫຼາຍ ພໍ່ໂຕກໍວ່າ ແມ່ນ ມັນແຮງ ມັນແຮງ ຊິໄປວ່າ ໃຫ້ວ່າໄຂ້ ໄປວ່າບອກສັງກະຕາມ ໄຂ້ກະຢ່າ ບໍ່ໄຂ້ກະຢ່າ ນິ່ງຢູ່ຊື່ນີ້ ບໍ່ຕອບໂຕ້ ບໍ່ບອກ ບໍ່ເຮັດເລີຍ ໃຜກະວ່າໄຂ້ໂລດນະ ຂ້ອຍບໍ່ ເລື່ອງລູກເລື່ອງເຕົ້ານະ ຄັນບໍ່ ຄັນເມື່ອຍແລ້ວກໍໄປ ເຊົາຊື່ໆ ໂຕນີ້ມັນຫາຍາກ ຍັງເຮັດບໍ່ໄດ້ ສະຫຼາດແດ່ ຖຽງໂຕແດ່ຫັ້ນ ດິ ມັກເວົ້າໂຕ ແມ່ນ ເວົ້າແບບຊື່ໆ ບໍ່ປາກບໍ່ຕີ ໂອ້ ໂຕນີ້ຍາກຫຼາຍ ຍາກອີ່ຫຼີໂຕນີ້ ຈັກເພິ່ນຊິວ່າຈັ່ງໃດ ບາງເທື່ອເພິ່ນກໍດີຢູ່ ຫາກເພິ່ນຂີ້ຄ້ານແບບນັ້ນ ມັນຈັກຊິວ່າ ກໍຍ້ອນໂຕບໍ່ຈັກແດ່ ເນາະ ຟັງພໍ່ແມ່ຟັງ ໃຫ້ຮັກພໍ່ຮັກແມ່ ຮັກຈັ່ງໃດ ຄັນມື້ໃດກະຊິປະ ມື້ໃດກະຊິຮ້າງ ຄືວ່າໜ້າພໍ່ໜ້າແມ່ຫັ້ນໝົດແລ້ວເນາະ ຄັນຮັກພໍ່ຮັກແມ່ແລ້ວກະພາກັນເຮັດພາກັນຫາ ໂຕມັນສຳຄັນນີ້ເວີຍ ໄປລາມາຄອກ ໄປລາມາຄອກ ບໍ່ໃຫ້ ພໍ່ບໍ່ໄປກໍບໍ່ໄປ ສົມມຸດວ່າເຮົາເມືອ ວ່າຊິເມືອນອນ ເມືອຫາພໍ່ນີ້ເນາະ ເມືອຊິມາແລ້ວມື້ແລງ ມາມີສະພາບຢູ່ຄອບຄົວ ພໍ່ແມ່ເລີຍ ຍາດຕິພີ່ນ້ອງໃກ້ໆເຮົາຫັ້ນນະ ໂທລະສັບມັນກໍມີ ບັດນີ້ເນາະ ຫຼືວ່າເມຍເອີຍ ພໍ່ເອີຍ ຂ້ອຍບໍ່ໄດ້ເມືອໄດ໋ນີ້ ນ້າສາວບໍ່ສະບາຍ ນ້າບ່າວບໍ່ສະບາຍ ດຽວນີ້ແມ່ນສະບາຍ ບໍ່ໄດ້ແລ່ນມາຫາ ອັນນັ້ນກໍຄອບແລ້ວ ໂທລະສັບໄປທາງເຮືອນກໍຮູ້ແລ້ວ ໂອ້ ທາງນັ້ນບໍ່ສະບາຍນະ ກໍຮູ້ ຄັນບໍ່ຄອບ ຈັກໄປໃສ ຈັກຂ່າວກໍບໍ່ຈັກຊິນະ ຕົວຢ່າງຮ້ອຍແປດຫັ້ນແຫຼະ ເຮັດໃຫ້ຜູ້ຢູ່ເຮືອນນີ້ວົນ ແມ່ພໍ່ເຂົາໄປຄວ້າແລ້ວນອນບໍ່ມານຳລູກກະຕິ່ງ ເອີຍ ບໍ່ວົນເນາະ ມາກໍບໍ່ມາອີກ ວ່ານຳແລ້ວບາດຕົວວ່າ ມາແຕ່ຄວ້າແລ້ວກິນເຫຼົ້າແລ້ວນອນລູກກະຕິ່ງ ວ່າ ເປັນໄງ ໂດຍ ຕົວນັ້ນຜູ້ຢູ່ເຮືອນນອນບໍ່ຫຼັບ ພໍ່ແມ່ເມຍກໍໄດ້ນອນບໍ່ຫຼັບ ດຽວນີ້ມັນສະດວກແລ້ວ ໂທລະສັບມັນມີແລ້ວ ສັ່ງກະໂລໂລດ ພວກເປັນການຊິ ຊາມັນຊິກັບຄືນມາ ມາຂອດເມືອໃໝ່ກໍນ້ຳມັນເຮົາກໍໝົດ ກໍບໍ່ເປັນສັງເນາະ ແມ່ນໆ ໝົດຄູ່ກິນແລ້ວໄດ໋ດອກ ໝົດຄູ່ກິນເທ່ແລ້ວ ບໍ່ມີສູ່ກິນ ເອົາ ໃຫ້ໄວ້ບໍ່ເຫັນ ຈະໄດ້ໃຫ້ ນີ້ບໍ່ ບໍ່ ຂ້ອຍວ່າຊິໄປກິນເດ້ ກິນແລ້ວບໍ່ ບໍ່ ຊື່ ຄຳປຶ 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 ໂດຍ. ດັງ ຮັກກະເພດຳບິດໄດ້ອີກເທື່ອ ບອກໄວ້ວ່າ ນາມສະກຸນ ເພິ່ນມັກໄດ້ກະເພດຳ ຄຳປຶ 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 ນາມສະກຸນ ນາມສະກຸນ ໂອ້ ບ້ານຊ່ອງ ຂຽນຄຳປຶຊື່ໆ ຄຳປຶ ຄຳປຶ ບໍ່ແມ່ນ ບໍ່ແມ່ນຄຳປຶ ປຶ ໄດ້ກັນ ຄຳປຶ ຄຳປຶ ມີນາມສະກຸນ ແຈະບ່ອນໃໝ່. ໂອ້ ເຕີຈະປິດນະກະໃນເດ ດະບລອກຄອຍເຕນາ ດະບລອກລັງອີເດີ ດະບລອກລັງເຕນາ ດະບລອກຄອຍອີເດີ. ບຸນໜ້ອຍ ບຸນໜ້ອຍ ຕ່ອຍມີໄຊ. ບຸນໜ້ອຍ ຕ່ອຍມີໄຊ. ຍາວ. ຕ່ອຍເດ້ ຕ່ອຍ ຕ່ອຍ. ແລ້ວງ່າຍນະ ກ້ອງ ຈັກປີ? ໂອ້ ກັນແລ້ວ 30 ປາຍປີ 30 28 ປີ. 28 ປີ ເພິ່ນຮອດ 30. ບໍ່ຮູ້ຄືກັນນະ ບໍ່ ຮູ້ຈັກທີ່ພັນກະຫຼອດໄດ້. ໂອ້ ບໍ່ຮູ້. ພໍ່ເດ້. ປີມະລຸ ປີ ຊື່ບໍ່? ສະລູ. ປີສະລູ ມະລຸ ສະລູ. ອັນຜູ້ນ້ອງເອງນີ້ຈັກປີນະ? 50 ປາຍປີ. 50 50. ປີສະລູເນາະ. ແມ່ ເນື່ອງ ເນື່ອງບໍ່? ໂດຍ. ພ້ອມເລີຍເດ້. ພວກເໜືອ ພວກໃຕ້. ພວກໃຕ້. ພວກໃຕ້ເນາະ. ມັນມີເລື່ອງເນາະ. ພວກທາງຜູ້ບົກ ໄດ້. ຄັນພວກເໜືອເຫັນຜູ້ນັ້ນມາແລ້ວ ຄັນວ່າຫົວໜ້າກຸ່ມເພິ່ນກໍ ການສູ່ຂໍບ່າວສາວ ອີງຕາມກົດໝາຍວ່າດ້ວຍຄອບຄົວ ສະບັບທີ 152 ອີງຕາມຄວາມຮັກມັກຂອງບ່າວສາວ ໃນວັນທີ 15 ເດືອນ 5 2025 ຢູ່ທີ່ເຮືອນຂອງທ່ານ ຈຳປາ ເວລາ 10 ໂມງ 55 ນາທີ ບ້ານສຸມໂຄດ ເມືອງໄຊເສດຖາ ແຂວງອັດຕະປື ໄດ້ມີການສູ່ຂໍບ່າວສາວເອົາກັນເປັນຜົວເມຍຕາມຮີດຄອງປະເພນີ ທ້າວຄຳປຶ ບຸນນ້ອຍ ຕ້ອຍມີໄຊ ອາຍຸ 28 ປີ ເປັນລູກຂອງພໍ່ນຸ້ຍ ແມ່ເນື່ອງ ບ້ານຄອກໃຕ້ ເມືອງໄຊເສດຖາ ແຂວງອັດຕະປື. ນາງທິບພະນັນ ອາຍຸ 25 ປີ ເປັນລູກຂອງພໍ່ຈຳປາ ແມ່ໄຕ ບ້ານສຸມໂຄດ ເມືອງໄຊເສດຖາ ແຂວງອັດຕະປື. ທາງຝ່າຍຊາຍປະກອບມີ ສາຍພົວພັນຂອງເຈົ້າບ່າວ ໜຶ່ງ ທ່ານສົມໄຊ ເປັນນ້າບ່າວ, ສອງ ທ່ານອຸ້ຍ ເປັນນ້ອງຊາຍຄີງ, ສາມ ນີ້ ທ່ານນຸ້ຍ ເປັນພໍ່ຄີງ. ທາງຝ່າຍຍິງປະກອບມີ ສາຍພົວພັນເຈົ້າສາວ ໜຶ່ງ ທ່ານວິລຸນ ເປັນພີ່ອ້າຍ, ສອງ ທ່ານນາງດາໄນ ເປັນເອື້ອຍ, ສາມ ທ່ານດາວັນ ເປັນອາ. ຜ່ານການປຶກສາຫາລືທັງສອງຝ່າຍໄດ້ຕົກລົງເປັນເອກະພາບດັ່ງນີ້ ໜຶ່ງ ຝ່າຍຊາຍມີສິນສອດຄ່າດອງເປັນເງິນ 17,777,000 ກີບ ເປັນຄຳ 4 ສະຫຼຶງ. ສອງ ປົງສົດມື້ສູ່ຂໍມື້ແຕ່ງດອງເປັນເງິນ 7,777,000 ກີບ ເປັນຄຳ 1 ສະຫຼຶງ. ສາມ ນີ້ ລ່າມໃພ້ລ່າມເຂີຍ ຖືວ່າຍັງຄ້າງເນາະ ຢູ່ດີມີທຳ ເງິນ 10 ລ້ານ ເປັນຄຳ 3 ສະຫຼຶງ. ເຄື່ອງບ່ອນຢູ່ບ່ອນນອນຮ່ວມກັນ, ອາຫານການກິນ ມື້ແຕ່ງດອງ ຕ່າງໃຜຕ່າງມັນ, ຊັບເດີມຂອງເຈົ້າບ່າວ ລົດຈັກໜຶ່ງຄັນ, ຊັບເດີມເຈົ້າສາວບໍ່ມີ. ນັດໝາຍເວລາແຕ່ງດອງ ວັນທີ 16 ເດືອນ 5 2025 ເພື່ອເຮັດໃຫ້ການສູ່ຂໍທີ່ຕົກລົງກັນຂ້າງເທິງນັ້ນ ໄດ້ຮັບການຈັດຕັ້ງປະຕິບັດ. ທັງສອງຝ່າຍໄດ້ມີຂໍ້ຜູກພັນສັນຍາດັ່ງນີ້ ໜຶ່ງ ຖ້າຝ່າຍໃດຝ່າຍໜຶ່ງບໍ່ປະຕິບັດຕາມບົດບັນທຶກທີ່ໄດ້ຕົກລົງກັນໄວ້ນີ້ ແມ່ນໄດ້ຮັບຜິດຊອບຕໍ່ກົດໝາຍວ່າດ້ວຍຄອບຄົວ ກ່ຽວກັບການທົດແທນຄວາມເສຍຫາຍ ເນື່ອງຈາກການບໍ່ປະຕິບັດຕາມສັນຍາໃນການໝັ້ນໝາຍ ແລະ ສູ່ຂໍ. ສອງ ຖ້າຫາກວ່າຝ່າຍໃດຝ່າຍໜຶ່ງຫາກເຕັ້ນຕູນໂຍນໜີ ເຈດຕະນາຢາກປະຢາກຮ້າງ ແມ່ນຝ່າຍນັ້ນຈະຖືກປັບໃໝສອງເທົ່າຂອງຄ່າດອງ ຫຼືວ່າຄູນສອງເນາະ. ບົດບັນທຶກສະບັບນີ້ໄດ້ສ້າງຂຶ້ນຊ້ອງໜ້າທັງສອງຝ່າຍ ແລ້ວກໍໄດ້ອ່ານຜ່ານສູ່ກັນຟັງ ເຫັນວ່າຄົບຖ້ວນໃນການປຶກສາຫາລືກັນໃນຂ້າງເທິງນັ້ນ ແລ້ວກໍໄດ້ເປັນເອກະພາບ ແລະ ຮັບຮອງ ຈຶ່ງພ້ອມກັນລົງລາຍເຊັນໄວ້ແຕ່ລະຝ່າຍ ເພື່ອເປັນຫຼັກຖານໃຫ້ແກ່ຜົວເມຍຄູ່ນີ້ຕະຫຼອດໄປ. ບົດບັນທຶກສະບັບນີ້ມີຄຸນສັກສິດນັບແຕ່ມື້ລົງລາຍເຊັນເປັນຕົ້ນໄປ. ຄືວ່າຕົວນີ້ ແມ່ນບໍ່ດອກ ບໍ່ມີບໍ່ອັນສົນໃຈ ຄືຊິບໍ່ມີເລີຍ. ກ່ຽວກັບສອງເທົ່າເດ້ ບໍ່ຂັດຂ້ອງບໍ່? ຢູ່ໃສມັນກໍສອງເທົ່າໝົດຫັ້ນແຫຼະ ແຕ່ມັນມີເຫດມີຜົນ. ສອງເທົ່າຫັ້ນມັນກໍເປັນ 2 ບາດເດ້. ຕອນນີ້ມັນກໍເປັນ 30 ໂລດ. ສອງຖ້ຽວຈັ່ງເວົ້າ ຄິດວ່າອີສັງກະແຈ ເພິ່ນເຈົ້າຂອງເຮືອນ ໄຂແລ້ວເດ້ປະຕູບ່ອນຫັ້ນ ຍັງໂຕເຈົ້າຂອງກະແຈໂຕໃສໆຫັ້ນ ບາດໝູ່ເພິ່ນນຳກັນ ເອົາໃຫ້ຫຼານເສຍ ກິນ ມື້ນັ້ນ ຄັນພໍ່ໃຫຍ່ນີ້ ອັນນີ້ຈະຂຽນຕາມເລີຍເດີລູກເດີ ນີ້ພໍ່ໃຫຍ່ຕົວນີ້ເດີ ເພິ່ນວ່າເພິ່ນບໍ່ໄດ້ຮຽນ ບໍ່ໄດ້ຮຽນ ບໍ່ໄດ້ຮຽນ ຕາຍເລີຍຢູ່ໃສ່ດອກ ປອງ.